ໃນວັນທີ 28 ພຶດສະພາ ປີ 2026 ຢູ່ທີ່ກອງບັນຊາການປ້ອງກັນທີ່ຕັ້ງ ໄດ້ຈັດກິດຈະກຳສ້າງຂະບວນການປູກຕົ້ນໄມ້ ເພື່ອຄຳນັບຮັບຕ້ອນວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ ທີ 1 ມິຖຸນາ ປີ 2026 ໂດຍການນຳພາຂອງ ພົນຈັດຕະວາ ຈັນທອນ ແກ້ວມະນີວອນ ຫົວໜ້າກອງບັນຊາການປ້ອງກັນທີ່ຕັ້ງ, ຄະນະອຳນວຍການ, ຄູ, ອາຈານ ພ້ອມດ້ວຍນາຍ ແລະ ພົນຕຳຫຼວດ, ນັກຮຽນພາຍໃນກອງບັນຊາການປ້ອງກັນທີ່ຕັ້ງເຂົ້າຮ່ວມ. ຈຸດປະສົງໃນການຈັດກິດຈະກຳສ້າງຂະບວນການປູກຕົ້ນໄມ້ໃນຄັ້ງນີ້ ເພື່ອຄຳນັບຮັບຕ້ອນວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ, ວັນທີ 1 ມິຖຸນາ 1980 ຫາທີ 1 ມິຖຸນາ 2026 ແລະ ວັນເດັກນ້ອຍສາກົນຄົບຮອບ 102 ປີ, ວັນທີ 1 ມິຖຸນາ 1924 ຫາ 1 ມິຖຸນາ 2026 ໃຫ້ເປັນຂະບວນຟົດຟື້ນ, ທັງເປັນການປະກອບສ່ວນຟື້ນຟູສະພາບແວດລ້ອມ, ສ້າງພື້ນທີ່ໃຫ້ເປັນສີຂຽວ ເພື່ອຄວາມອຸດົມສົມບູນໃຫ້ແກ່ທຳມະຊາດ, ຕາມແນວທາງຂໍ້ລິເລີ່ມເຂດສີຂຽວຂອງລັດຖະບານ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ວາງໄວ້ໃນຂອບເຂດທົ່ວປະເທດ ເພື່ອປູກຕົ້ນໄມ້ທົດແທນຕົ້ນໄມ້ທີ່ຕາຍ ແລະ ເພື່ອເພີ່ມຈຳນວນຕົ້ນໃຫ້ມີຈຳນວນຫຼາຍຂຶ້ນ, ທັງເປັນການປົກປັກຮັກສາຊັບພະຍາກອນປ່າໄມ້ໃຫ້ມີຄວາມຍືນຍົງ ແລະ ອຸດົມສົມບູນຂຽວງາມ, ນຳໃຊ້ໄດ້ຍາວນານ ແລະ ເພື່ອເພີ່ມເນື້ອທີ່ຂອງປ່າໄມ້ໃຫ້ກວມຫຼາຍກວ່າ 70 ສ່ວນຮ້ອຍ ຕາມຄາດໝາຍທີ່ໄດ້ກຳນົດໄວ້ ໃຫ້ປາກົດຜົນເປັນຈິງ. ເວົ້າລວມເວົ້າສະເພາະ ແມ່ນເພີ່ມເນື້ອທີ່ປົກຫຸ້ມສີຂຽວກວມອັດຕາສູງຂຶ້ນ, ສ້າງລະບົບນິເວດ ແລະ ສະພາບແວດລ້ອມທຳມະຊາດໃຫ້ມີຄວາມຊຸ່ມຊື່ນ, ອຸດົມສົມບູນ, ຂຽວສົດງົດງາມ, ຊ່ວຍຕ້ານ ແລະ ຫຼຸດຜ່ອນຜົນກະທົບຈາກໄພພິບັດທຳມະຊາດ, ເພື່ອປົກປັກຮັກສາສະພາບແວດລ້ອມ, ເຊິ່ງຕົ້ນໄມ້ທີ່ນຳມາປູກຄັ້ງນີ້ ແມ່ນຕົ້ນໄມ້ອຸດສາຫະກຳ ແລະ ຕົ້ນໄມ້ກິນໝາກ.